ສະພາທະນາຍຄວາມລາວ ຈັດພິທີຕ້ອນຮັບທະນາຍຄວາມຝຶກຫັດ ເພື່ອກ້າວສູ່ການເປັນທະນາຍຄວາມຢ່າງມີຄຸນນະພາບໃນອະນາຄົດ. ພິທີຈັດຂຶ້ນໃນວັນທີ 17 ກຸມພາຜ່ານມາ ທີ່ສະຖາບັນຍຸຕິທຳແຫ່ງຊາດ ໂດຍການເປັນປະທານຂອງທ່ານ ວຽງສະຫວັນ ພັນທະລີ ປະທານສະພາທະນາຍຄວາມ ພ້ອມດ້ວຍຄະນະບໍລິຫານງານຂອງສະພາທະນາຍຄວາມ ແລະ ແຂກຖືກເຊີນເຂົ້າຮ່ວມ. ທ່ານ ບຸນຕາ ສໍພາບມີໄຊ ຮອງປະທານສະພາທະນາຍຄວາມລາວ ໄດ້ແນະນຳກ່ຽວກັບລະບຽບການ ແລະ ຂັ້ນຕອນການລົງຝຶກຫັດ. ຈາກນັ້ນກໍໄດ້ແລກປ່ຽນຄວາມຄິດເຫັນລະຫວ່າງຄະນະປະທານ ແລະ ທະນາຍຄວາມຝຶກຫັດ ຖືເປັນກ້າວສຳຄັນໃນການກະກຽມຄວາມພ້ອມໃຫ້ແກ່ທະນາຍຄວາມຝຶກຫັດ ເພື່ອກ້າວສູ່ການເປັນທະນາຍຄວາມຢ່າງມີຄຸນນະພາບໃນອະນາຄົດ. ໂອກາດດັ່ງກ່າວ, ທ່ານ ວຽງສະຫວັນ ພັນທະລີ ກໍໄດ້ໃຫ້ກຽດໂອ້ລົມທະນາຍຄວາມຝຶກຫັດ. ທ່ານໄດ້ເນັ້ນໜັກໃຫ້ທະນາຍຄວາມຝຶກຫັດ ຕ້ອງເພີ່ມທະວີຄວາມເອົາໃຈໃສ່ໃນການຄົ້ນຄວ້າຮ່ຳຮຽນ, ຝຶກຝົນຫຼໍ່ຫຼອມຕົນເອງຮອບດ້ານຕື່ມ, ໂດຍສະເພາະໃຫ້ມີຄຸນທາດການເມືອງໜັກແໜ້ນ, ມີຄຸນສົມບັດສິນທຳປະຕິວັດ, ມີຈັນຍາບັນຈັນຍາທຳ, ສືບຕໍ່ຄົ້ນຄວ້າເຊື່ອມຊຶມກຳແໜ້ນແນວທາງຂອງພັກກ່ຽວກັບການດຳເນີນຄະດີຕາມຂະບວນການຍຸຕິທຳ ເພື່ອກ້າວສູ່ການເປັນທະນາຍຄວາມຢ່າງມີຄຸນນະພາບໃນອະນາຄົດ. ແນໃສ່ຍົກສູງສະຕິເຄົາລົບກົດໝາຍອີກດ້ວຍ, ເອົາໃຈໃສ່ຝຶກຝົນຕົນເອງໃຫ້ກາຍເປັນທະນາຍຄວາມທີ່ດີ, ເປັນທະນາຍຄວາມຂອງປະຊາຊົນ, ຮັບໃຊ້ປະຊາຊົນ ແລະ ເພື່ອຜົນປະໂຫຍດຂອງປະຊາຊົນ, ເປັນແບບຢ່າງທີ່ດີໃນການເຄື່ອນໄຫວວິຊາຊີບທະນາຍຄວາມ, ປະກອບສ່ວນເຂົ້າໃນການປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງປະຊາຊົນລາວບັນດາເຜົ່າ.